ສະບາຍດີ ພີ່ໆ ນ້ອງໆ ເພື່ອນມິດທັງຫຼາຍເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນບັນຍາກາດຍາມແລງເນາະ ຕອນຄ່ອຍໆ ຄ່ຳລົງແລງ ປະມານ 5 ໂມງ 5 ໂມງຍັງເນາະ. ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດຢູ່ຕາຝັ່ງຂອງເນາະ ຫຼືວ່າຕະລິ່ງຂອງ ວ່ານ້ຳຂອງເຮົາມັນຊິຂຶ້ນໜ້ອຍຂຶ້ນຫຼາຍປານໃດລະ ຄືວ່າແຖວໆພາກໃຕ້ພາກອັນນັ້ນເພິ່ນລົງຄລິບລົງລາຍມາເນາະ ວ່ານ້ຳຖ້ວມ ແລ້ວກໍຢູ່ແຂວງຄຳມ່ວນເຮົານີ້ມັນຂຶ້ນຫຼາຍປານໃດ ແລ້ວກໍເລີຍພາທ່ານຜູ້ຊົມມາເບິ່ງເນາະ. ກໍຖືວ່າຍັງຫຼາຍເນາະ ຢູ່ແຂວງຄຳມ່ວນເຮົານະ ບໍ່ໄດ້ຖ້ວມງ່າຍດອກ ຍັງຫຼາຍ. ນັ້ນລະ ກໍຊິເຄິ່ງ ສ່ວນແລ້ວກໍເຄິ່ງເນາະ ຄັນຊິຄ່ອນຂຶ້ນມາໜ້ອຍໜຶ່ງ. ເປັນແນວນີ້ລະເດີ ພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ກໍພໍປະມານນີ້ລະ. ຄິດວ່ານ້ຳມັນຊິອັນນັ້ນເນາະ ຖ້ວມຝັ່ງຖ້ວມຫຍັງ ແລ້ວມັນຊິໄຫຼອອກໄປສູ່ຫ້ວຍຮ່ອງຄອງບຶງ ຊິຖ້ວມໄຮ່ຖ້ວມນາປະຊາຊົນລະຍັງເດີ ທ່ານຜູ້ຊົມເດີ. ຍັງຫຼາຍ ຍັງຫຼາຍ ເພາະວ່າຢູ່ພາກກາງເຮົາເນາະ ເປັນຕົ້ນກໍຄືຢູ່ຄຳມ່ວນນັ້ນເນາະ ກໍຖືວ່າມັນຕາຝັ່ງນ້ຳຂອງຫັ້ນລະ ຖືວ່າມັນສູງເນາະ ມັນບໍ່ຕ່ຳ ມັນໂນນ ຄັນວ່າພາສາເພື່ອນອັນນັ້ນເຮົາກໍມັນສູງ ສູງໂນນ ມັນກໍເລີຍບໍ່ຖ້ວມ. ພຸ້ນລະ ຄັນຖ້ວມກໍປະມານເບິ່ງເດືອນ 9 ເດືອນ 10 ພຸ້ນລະເນາະ. ອັນນີ້ຄືເສັ້ນທາງໄປທາງພຸ້ນລະ ໄປນ້ຳພຸ ຕົ້ນຕານ ຕົ້ນຕານນີ້ອາຍຸ ໂອ້ຍ ຍາວໄກເນາະ ປູກໄວ້ແຕ່ສະໄໝຝຣັ່ງມາປົກຄອງລາວພຸ້ນລະ ເພິ່ນປູກກໍໄດ້. ແຕ່ປັດຈຸບັນນີ້ມັນກໍຍັງຢູ່ ຢືນຄຽງຄູ່ຢູ່ກັບວັດທະນະທຳລາວເຮົາຢູ່ເນາະ. ອໍ ອັນນີ້ມັນຄືປູຊາພະຍາສີສັດຕະນາກເນາະ ຈູດທູບຫ້າດອກເນາະ ນະໂມສາມເທື່ອ. ທ່ານຜູ້ຊົມ ຜູ້ໃດມາຮອດມາເຖິງແລ້ວກໍມາຈູດທູບຈູດທຽນເນາະ ຂໍພອນໃຫ້ສິ່ງສັກສິດເນາະ ມາຄຸ້ມຄອງ. ອັນນີ້ນະ ມັນເປັນຈຸດສະຖານທີ່ຫໍຫຼັກເມືອງຢູ່ແຂວງຄຳມ່ວນເດີ ທ່ານຜູ້ຊົມເດີ. ອັນນີ້ມັນເປັນຄືຫໍຫຼັກເມືອງ ຫໍຫຼັກເມືອງແຂວງຄຳມ່ວນເນາະ. ຜູ້ໃດມາຮອດແລ້ວ ແລ້ວກໍມາ ກາຍມາທາງແຄມຂອງນີ້ກໍອາດຈະເຫັນເນາະ ມາຈູດທູບຈູດທຽນຂໍພອນສິ່ງສັກສິດເນາະ ຄຸ້ມຄອງຄອບຄົວ ຜູ້ຢູ່ທາງບ້ານທາງເຮືອນເນາະ ຜູ້ໃດບໍ່ໄດ້ມາກໍທ່ຽວມາເບິ່ງມາຊົມເດີ. ອັນນີ້ລະເປັນຄືຫໍຫຼັກເມືອງເພິ່ນເນາະ. ນີ້ລະຄືຮູບພະຍານາກເນາະ ເພິ່ນປິ່ນໜ້າຂຶ້ນທາງດ້ານເໜືອເນາະ ອົງໜຶ່ງລະເພິ່ນປິ່ນຂຶ້ນທາງພຸ້ນລະ ຄືປິ່ນຂຶ້ນນະ ອັນອົງທີສອງລະເພິ່ນປິ່ນໜ້າລົງໃຕ້ເນາະ ອົງໂຕນີ້ລະເພິ່ນປິ່ນໜ້າຂຶ້ນເໜືອເດີ ທ່ານຜູ້ຊົມເດີ. ຜູ້ໃດມາເຫັນແລ້ວກໍມາກາບມາໄຫວ້ ມາຂໍພອນສິ່ງສັກສິດເນາະ. ນີ້ລະຢູ່ຈຸດໃຈກາງເດີ ຢູ່ຕໍ່ໜ້າວັດນາໂບເນາະ ໃຈກາງວັດນາໂບ. ກໍຖືວ່າງອຍຕະລິ່ງຂອງຢູ່ເນາະ ຕະລິ່ງໂຂງ ເປັນທາງພຸ້ນກັບປະເທດເພື່ອນບ້ານເພິ່ນ. ອັນທີ່ໄປທາງພຸ້ນກໍໄປທາງທ່າເຮືອເນາະ ທ່າເຮືອທ່າແຂກນະຄອນພະນົມ. ອັນນີ້ກໍຄືຕຶກສາລາເພິ່ນເດີ ທ່ານຜູ້ຊົມເດີ ຕຶກສາລາເພິ່ນ. ເດີ ອັນນີ້ມັນເປັນກຳແພງວັດເພິ່ນເດີ ສວຍສົດງົດງາມເນາະ ເປັນຕາໜ້າທ່ຽວ ທ່ານຜູ້ຊົມເອີຍ. ຢູ່ວັດນາໂບ ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ມັນເປັນອັນນັ້ນເດີ ມັນເປັນອັນອະນຸສາວະລີເນາະ ອະນຸສາວະລີນີ້ລະກະຖືວ່າເພິ່ນກະໄດ້ອະນຸລັກໄວ້ເນາະ ໃຫ້ລູກໃຫ້ຫຼານເກີດໃໝ່ໃຫຍ່ລຸນໃຫ້ຮູ້ໃຫ້ເຫັນເນາະ ຢູ່ນ້ຳພຸນີ້ເດີ. ມັນເປັນຄືຈັ່ງຊີ້ລະທ່ານຜູ້ຊົມເນາະ ຈານຶກເຫດການເນາະ ຈານຶກເຫດການປະຫວັດສາດ ບັ້ນລົບປ້ອງກັນຕົວເມືອງທ່າແຂກ 21 ມີນາ ປີ 1946 ເນາະ. ກໍຖືວ່າສະໄໝນັ້ນກໍຊິແມ່ນສະໄໝແຕ່ພຸ້ນລະເນາະ ແຕ່ສະໄໝຝຣັ່ງມາປົກຄອງລາວເຮົາພຸ້ນລະ. ທຸກສິ່ງທຸກຢ່າງກໍເປັນຄືແນວນີ້ລະເນາະ ທ່ານຜູ້ຊົມເນາະ. ເດີ ເດີ ຮູບເດີ. ນີ້ລະທາງພໍ່ບ້ານພາເລາະໄດ້ຢືນຢູ່ຈຸດໃຈກາງເນາະ ກໍຖືວ່າສາມແຍກທ່າດ່ານເນາະ ທ່າແຂກ ນະຄອນພະນົມ. ກະການເກັບພາບບັນຍາກາດເນາະ ທັງໝົດທັງມວນກໍພໍຊິປະມານນັ້ນລະ. ດຽວນີ້ກໍບັນຍາກາດກໍຢູ່ລາວໆ ຄ່ອຍຄ່ຳລົງແລງ ຢູ່ປະມານໂມງ 5 ໂມງເນາະ 5 ໂມງ ກໍຊິພໍປະມານນັ້ນລະ ການເກັບພາບກໍໄດ້ ມາຮອດນີ້ແລ້ວກໍຂໍອະນຸຍາດນຳທ່ານຜູ້ຊົມເນາະ FC ພາຍໃນຫຼືຕ່າງປະເທດ ຂໍປິດຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າຈະຊິພາທ່ານຜູ້ຊົມໄປຮູ້ຈັກອີກຫຼາຍໆບ່ອນ ແລ້ວກະກ່ອນຊິປິດຄລິບນີ້ກໍຢາກຂໍຝາກເນື້ອຝາກໂຕເນາະ ທາງພໍ່ບ້ານພາເລາະນັ້ນລະ ຖ້າເຫັນຄລິບແລ້ວ ກໍຢາກໃຫ້ກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມເນາະ ເພື່ອໃຫ້ພໍ່ບ້ານພາເລາະເປັນກຳລັງໃຈ. ສະບາຍດີ. ໄດ້ອ້າຍ. ສະບາຍດີ.